ກະແຂກປ້ອມຈຸກູຈຸຄົນ ມື້ນີ້ກະຊິມາເອົາບັນຍາກາດ ຫຼືວ່າມາຣີວິວບັນຍາກາດ. ບັນຍາກາດຕອນນີ້ແມ່ນຢູ່ປາກຊ່ອງແດນໜາວເນາະ ຢູ່ອັນທາງປາກເຊເລີຍໂຕນີ້. ມື້ນີ້ກະໄດ້ມາຖ່າຍບັນຍາກາດກະບໍ່ແຈ້ງປານໃດ ເພາະວ່າຟ້ານີ້ມັນກະຄືວ່າຝົນຢາກຊິຕົກແດ່ ແຕ່ວ່າບັນຍາກາດເຮົາກະໄດ້ເກັບພາບໄປແຕ່ລະຂັ້ນຕອນ ຖືວ່າເອົາເປັນພາບຫຍໍ້ໆເນາະ ຖືວ່າເນາະ. ຫຼັງຈາກທີ່ເຮົາຖ່າຍຄລິບມັນກະຍາວພໍສົມຄວນຢູ່ ແຕ່ວ່າເຮົາມື້ນັ້ນເອົາໂທລະສັບໄປຖ່າຍ ພາບກະເລີຍວ່າບໍ່ອອກມາແຈ້ງປານໃດເນາະ. ແຕ່ວ່າກະຝາກທຸກຄົນເບິ່ງນຳກັນເດ້. ບັນຍາກາດຢູ່ປາກຊ່ອງກະ ອາກາດກະຢາກໜາວນີ້ແດ່ ຊ່ວງໄປນະ ແຕ່ວ່າບໍ່ມີເວລາຕັດຄລິບ ກະເລີຍວ່າບໍ່ໄດ້ອັດລົງເນາະ. ມື້ນີ້ມີເວລາວ່າງໆ ກະເລີຍວ່າມາອັດຄລິບໃຫ້ທຸກຄົນເບິ່ງນຳກັນ. ໂອ້ ສາຍນ້ຳນີ້ກະເຢັນດີ ຖືວ່າ ໂອ້ ກະຖືວ່າອຸດົມສົມບູນຢູ່ ບໍ່ວ່າຈະເປັນປູປາ ໜໍ່ໝອກໜໍ່ໄມ້ອີ່ຫຍັງກະຄົບເລີຍ. ແຕ່ວ່າມີກາຟອກກາເຟແດ່ ຖືວ່າໄປທ່ຽວຊົມສວນກາເຟ ແລ້ວກະມາຫາເລາະສ່ອງຕົກປາຢູ່ບຶງ ຫຼືວ່າຢູ່ໜອງນີ້ແຫຼະ. ທົ່ງນາກໍມີນົກປີດກະຫຼາຍ ນົກປີດ ພັດວ່າຈັບໄດ້ໂຕໜຶ່ງປະມານນີ້ແຫຼະ. ລໍຖ້າເບິ່ງນຳກັນເດີທຸກຄົນເອີຍ. ບັນຍາກາດນີ້ກະຄັກ ຖືວ່າ ແຕ່ວ່າເສຍດາຍພາບບໍ່ແຈ້ງເນາະ ເພາະວ່າຝົນມັນຢາກ ຝົນຕົກແລະອາກາດໜາວແລະນີ້ ຈັບໄດ້ນົກປີດໂຕໜຶ່ງ ຖືວ່າໄດ້ແລ້ວກະປ່ອຍເນາະ ບໍ່ໄດ້ເອົາ ຖືວ່າຈັບໄດ້ມາຖ່າຍຣີວິວຊື່ໆນີ້ແຫຼະ. ບັນຍາກາດກະຄັກ ຖືວ່າອາກາດໜາວໆ ກະມີການປູກກະຫຼາຍນານາຊະນິດ ຖືວ່າ ບໍ່ວ່າຈະເປັນກາເຟ ຢາລູດ ໝາກຂອກ ໝາກເຂືອ ເລີຄົບຊຸດ ຖືວ່າຄັກໄປຖ່າຍ. ເສຍດາຍວ່າພາບມັນບໍ່ແຈ້ງ ເອົາໂທລະສັບໄປເດີ. ໜໍ່ໄມ້ກະຫຼາຍ ຖືວ່າກະຄັກ ຖືວ່າເປັນກາລະຄັ້ງໜຶ່ງທີ່ວ່າໄດ້ໄປເນາະ. ຖ້າວ່າມີເວລາວ່າງໆ ຫຼືວ່າໄດ້ໄປ ຊິອັບເດດພາບຄັກກວ່ານີ້ໃຫ້ທຸກຄົນເບິ່ງ ຖືວ່າ ສຳລັບພາບນີ້ກະບໍ່ໂອເຄປານໃດ ເພາະວ່າມັນບໍ່ແຈ້ງ ຖືວ່າອອກມາເປັນພາບອາດຈະມືດໆ ເພາະວ່າການທີ່ຖ່າຍຄັ້ງນີ້ມັນສະພາບອາກາດບໍ່ໃຫ້ເນາະ ການຖ່າຍກະເລີຍວ່າອອກມາບໍ່ແຈ້ງ ເພາະວ່າບໍ່ໄດ້ຖ່າຍໂດຍກ້ອງເດີໂຕນີ້ ຖ່າຍໂດຍກ້ອງໂທລະສັບ ບໍ່ແມ່ນກ້ອງໃຫຍ່ເນາະ. ຖືວ່າຫຼັງຈາກຮອດຈຸດນີ້ກະເກີດຊິຄ່ຳນະ ຫຼືວ່າໃກ້ຊິຄ່ຳ ກະໄດ້ກັບບ້ານ ຖືວ່າມາຮອດຈຸດນີ້ແລ້ວ ກຽມກັບບ້ານ. ຫຼັງຈາກທີ່ມາໄດ້ຄົບເບິດລະ ຖືວ່າມາຫາເລາະຫາໜໍ່ໄມ້ ຖືວ່າກະມາຫາຖ່າຍຄລິບນຳ ຖືວ່າກະເລີຍວ່າເອົາຄລິບນີ້ມາຝາກທຸກຄົນເລັກໆນ້ອຍໆ ເພື່ອຮັບຊົມນຳກັນ. ຂໍຄົນລະໄລ ຂໍຄົນລະແຊ ຖືວ່າ ເຖິງພາບມັນຊິບໍ່ແຈ້ງ ແຕ່ວ່າສຳລັບສາຍຄຣີເອເຕີມືໃໝ່ກະເບິ່ງໄປນຳກັນ. ສຳລັບຍອດນີ້ແມ່ນ 300,000 ເນາະ ຜູ້ຕິດຕາມນີ້ບໍ່ກ່ຽວ ໃຜມີຍອດວິວຢູ່ 300,000 ວິວ ແມ່ນຜ່ານເກນສ້າງລາຍໄດ້. ສຳລັບເພຈໃໝ່ບໍ່ໄດ້ນັບເພຈເກົ່າເນາະ ສຳລັບເພຈເກົ່າກໍຍັງເປັນເວີຊັນເກົ່າ ແຕ່ວ່າໃຜຊິສ້າງນັບແຕ່ວັນທີ 17 ເດືອນ 6 ເປັນຕົ້ນໄປ ແມ່ນໄດ້ເພຈໃໝ່ ແມ່ນຍອດວິວ ທຸກຄົນຟັງຢູ່ບໍ່ຜິດເນາະ ຍອດວິວ 300,000 ວິວ ແມ່ນຜ່ານເກນສ້າງລາຍໄດ້. ຂໍຂອບໃຈສຳລັບທຸກຄົນທີ່ເບິ່ງຄລິບນີ້ຈົນຈົບ. ຂໍຂອບໃຈ.